ກຳລັງຕີແຫ່ກອງກະຖິນ ຢູ່ທີ່ວັດລາວໂມລິໂນວາເລ ເມືອງໂມລິໂນ ລັດຄາລິຟໍເນຍ. ກຳລັງແຫ່ມາຮອດແລ້ວເດີ. ກຳລັງຊິແຫ່ກະຖິນວັດໂມລິໂນວາເລ ວັດໂມລິໂນວາເລ ກຳລັງຊິແຫ່ກະຖິນໄດ໋ນີ້ໄດ໋. ໃຜຢາກເຫັນກັນແຫ່ກະຖິນແລ້ວມາເບິ່ງເດີ. ເບິ່ງໄດ້ທາງເຟສບຸກ ເບິ່ງໄດ້ທາງຢູທູບເດີ. ແຫ່ກອງກະຖິນມື້ນີ້ ຄືເຂົາບໍ່ຮູ້ແຫຼະ. ເດີ ລົດສະບາຍ ເຈັບຫູລົດ ເຈັບຫູ. ໂອ້ ໄມ້ຍາວໆກໍບໍ່ມີ ສຳມາກວນນະ ມາຫາກັນໄວ້ເດີ. ອ້າວ ກຳລັງແຫ່ກະຖິນ ຖິນໂມລິໂນວາເລ ໂມລິໂນວາເລ. ແຫ່ກະຖິນນຳກັນເດີພີ່ນ້ອງ. ບໍ່ແມ່ນເຫຼືອແຫ່ງສ້າງກັນທີ່ແຫ່ ບໍ່ໄດ້ແຫ່ເດີ. ຕີກອງບໍ່ເຂົ້າກັນ ຕີກອງໃຫ້ກູ. ເຈົ້າພາບອອກໜ້າ ເຈົ້າພາບອອກໜ້າ. ກຳລັງວອມເດີ. ພວກແມ່ຄ້າຂາຍເຄື່ອງ. ມີໜໍ່ໄມ້ສົດ ມີຜັກສົດ ມີໝາກບວບໝາກໜອຍສົດ. ໂອເຄ ລົດກໍສະບາຍ ເຊັກກັນກັບນາງອີງນີ້ກໍແລ້ວນະ. ນີ້ເຈົ້າພາບເຈົ້າສັດທາກອງກະຖິນ ໂອມຜ້າໄຕມານີ້ ໂອມເຄື່ອງສັງຄະທານຕ່າງໆ ນີ້ສາມຄົນເຈົ້າພາບເຈົ້າສັດທາ ນີ້ວ່າຜູ້ຍິງນີ້ກໍແມ່ນ ແຫ່ກອງກະຖິນຢູ່ທີ່ວັດລາວໂມລິໂນວາເລ ເມືອງໂມລິໂນ ລັດຄາລິຟໍເນຍ ເດືອນ 10 ວັນທີ 16 ປີ 2022. ຟ້ອນໄດ້ແມ່. ມ່ວນເດີພີ່ນ້ອງ ມາມ່ວນມາຊື່ນນຳກັນເດີ ປີຕໍ່ໄປ. ຟ້ອນ ຟ້ອນ ຜູ້ໃດບໍ່ຟ້ອນ ຜູ້ຫັ້ນຢ້ານເມຍ. ຄົນຫຼາຍເດີມື້ນີ້ເດີ ແຫ່ກະຖິນ. ດີລະ. ອັນນີ້ທ້າຍຂະບວນ. ນີ້ມາທາງນີ້ ຮອບທີສອງ ໄປໄໝ? ນີ້ຮອບທີສອງ. ຮອບທີສອງແຫ່ກະຖິນ ຢູ່ທີ່ວັດລາວໂມລິໂນເດີ. ຮອບທີສາມມານີ້ແລ້ວ. ຖ້າເມືອງໂມລິໂນ. ທ້າຍຂະບວນ. ຢູ່ຫົວຂະບວນມາອີກຕື່ມຮອບນີ້. ສະແດງວ່າຫຼາຍເຕີບ ເກືອບຈອດກັນ. ມີພວກສິນລຳບາຍປະຈຳວັດລາວໂມລິໂນວາເລ. ຈົບພໍດີ ແຫ່ບຸນກະຖິນຢູ່ທີ່ວັດລາວໂມລິໂນວາເລ ເມືອງໂມລິໂນ ລັດຄາລິຟໍເນຍ ວັນທີ 16 ປີ 2022. ຕັ້ງຂະບວນຍັງບໍ່ທັນເຂົ້າໝົດ. ຈົບພໍດີ.